ສຳບາຍດີຕອນເຊົ້າເດີພໍ່ແມ່ພີ່ນ້ອງ, ມື້ນີ້ມາພໍ້ຂ້ອຍແລ້ວເຊັ່ນເກົ່າເຊັ່ນເຄີຍກັບສອງສາວສາລະວັນເນາະ. ຊ່ວງນີ້ບໍ່ຄ່ອຍມີຄລິບລົງປານໃດ ມາຂາດໆຫາຍໆເດີພີ່ນ້ອງ. ງານເລີ່ມເລັ່ງ ງານເລັ່ງຊ່ວງຊິພັກປີໃໝ່ເນາະ ເພາະວ່າກ່ອນໜ້ານັ້ນມີເວລາບໍ່ເມື່ອຍປານໃດ. ໃກ້ຊິພັກປີໃໝ່ແລ້ວ ໂອ້ຍ ງານເລັ່ງຂະໜາດ ກໍເລີຍແບບເມື່ອຍໆ ບໍ່ຄ່ອຍໄດ້ຖ່າຍຄລິບ. ທຸກຄົນພັກປີໃໝ່ຫຼືຍັງເນາະ? ແຕ່ທາງນີ້ຍັງບໍ່ໄດ້ພັກເດີ. ໜ້າຊິເປັນວັນພຸດຫຼືວັນພະຫັດພຸ້ນແຫຼະ ຊິໄດ້ຢຸດ. ບາງທີເພິ່ນກໍຢຸດໃຫ້ແຕ່ວັນເສົາເນາະ ບໍ່ແນ່ໃຈຄືກັນ. ຢຸດຫຼາຍກໍບໍ່ຮູ້ຊິເຮັດຫຍັງ ຢຸດຫຼາຍກໍບໍ່ມີເງິນໃຊ້ເນາະ. ມື້ນີ້ຊິຕຳບັກຫຸ່ງຕົ້ມໄຂ່ໄວ້ແລ້ວເນາະ ໄຂ່ເຮົາກິນກັບໄຂ່ ຕຳບັກຫຸ່ງ ແລ້ວກະກິນກັບໄຂ່ຕົ້ມ ງ່າຍໆ ເຮັດແບບບໍ່ຫຍຸ້ງຍາກບໍ່ເມື່ອຍ ເຮັດຫຼາຍຢ່າງຫຼາຍກໍເມື່ອຍ. ຊ່ວງນີ້ ລວກຜັກກິນນຳ ລວກກະຫຼ່ຳ ລວກອັນຜັກກະເດົາ ໃສ່ຕຳບັກຫຸ່ງພ້ອມ. ນີ້ເສັ້ນບັກຫຸ່ງເຮົາກໍແລ້ວ. ມາເບິ່ງຕົ້ມໄຂ່ເຮົານີ້ ບົດບົວໆ ຕົ້ມສີ່ໜ່ວຍນະ. ເຮົາກໍຊິຕົ້ມບໍ່ເຫິງດອກ ເຮັດເປັນຢາມມະຕູມ ປະມານ 5 ນາທີພໍ 5 ເຖິງ 7 ນາທີ. ເອົາໄວ້ນີ້ກ່ອນເນາະ ໃຫ້ມັນແບບ ເພື່ອມັນບໍ່ສຸກປານໃດ. ເຮົາກໍຊິຕຽມຕຳເລີຍເນາະ. ອັນນີ້ບັກນາວເຮົາກໍຊິຫັ່ນໄວ້ເລີຍ. ບັກນາວໃສ່ສອງໜ່ວຍ ເວລາຕຳມັນຈະໄດ້ງ່າຍໆ. ໝາກລິ້ນ ນີ້ໃສ່ເທິງໝາກພິກແຫ້ງ ພິກແດງເນາະ. ມີໝາກກອກພ້ອມ. ໝາກລິ້ນໃສ່ສີ່ໜ່ວຍໄປເລີຍ ຊິແຊບໆ. ໝາກກອກອັນນີ້ ໝາກກອກໃສ່ສອງໜ່ວຍ. ນີ້ ເຮົາຊິຕຳເນາະ ໃສ່ພິກກະທຽມລົງໄປ ຕາມດ້ວຍເກືອນິດໜ້ອຍ ເສັ້ນບັກຫຸ່ງລົງພ້ອມນິດໜຶ່ງເນາະ ເພາະເວລາຕຳມັນຊິໄດ້ບໍ່ພົງ. ໄປຕຳກັນ. ເອົາອັນເປືອກກະທຽມອອກເນາະ. ເຮົາຕຳໝາກພິກແບບແຫຼກຫຍາບໆເນາະ ເຮົາກໍເອົາມາປຸງບັດນີ້ ໃສ່ນ້ຳຕານປີບລົງໄປ ໃສ່ນ້ຳຕານປີບແລ້ວໃສ່ນ້ຳຕານປີບແລ້ວກໍຕາມດ້ວຍນ້ຳປານິດໜຶ່ງ ຕາມດ້ວຍຜົງຊູລົດ ໃສ່ຫຼາຍແຊບຫຼາຍ ນ້ຳປາຮ້າ ໃສ່ທັບພີເຄິ່ງ ເພາະວ່າບັກຫຸ່ງເຮົາບໍ່ໄດ້ຫຼາຍປານໃດ ໃສ່ບັກເລັ່ນລົງໄປບັດນີ້ ຕາມດ້ວຍມະກອກບີບອອກມາ. ມະກອກມັນສຸກແລ້ວ ຍົກໃຫ້ເຂົ້າກັນເຄື່ອງປຸງ ບີບບັກນາວ ສົ້ມໆລົງໄປ. ໜ່ວຍໜຶ່ງເຮົາບີບ ໜ່ວຍໜຶ່ງເຮົາບໍ່ບີບເນາະ ເພາະວ່າເຮົາໃສ່ແບບທັງເປືອກ. ນີ້ເປັນຕາແຊບເນາະ. ເອົາເສັ້ນລົງນີ້. ເສັ້ນລົງແລ້ວ ເຮົາກໍຊິມາຕຳໃສ່ເຄື່ອງປຸງເຮົາ. ນີ້ລຽບຮ້ອຍ ສົ້ມຕຳແຊບໆ. ດຽວຊິມາຊິມເບິ່ງເນາະ. ປ່ຽວຫວານ ນົວ ແຊບຫຼາຍ. ແລ້ວຕຳແລ້ວເຮົາຊິເທນຳບັດນີ້. ຟຶບ ນີ້ ໜ້າກິນສຸດໆ. ນີ້ຕຳບັກຫຸ່ງເຮົາແລ້ວລຽບຮ້ອຍນະ ມາເດີ ກິນເຂົ້ານຳກັນແຊບໆ. ນີ້ໄຂ່ຕົ້ມເຮົາ ກະກິນກັບຜັກກາດນ້ອຍ ຜັກກະເດົາລວກນະ. ນີ້ໜ້າຕາເປັນຕາແຊບ.